ະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງ Lao Girl Official ເນາະ ຫຼືວ່າຊ່ອງຂອງພັດສາວລາວຄົນຄຳມ່ວນນັ້ນເອງ. ກາບທັກທາຍສະບາຍດີ ແລະ ສະຫວັດດີເນາະພີ່ນ້ອງ, ໃນມື້ນີ້ພັດກະມີຄລິບມາຕ້ອນມາຝາກທຸກທ່ານອີກແລ້ວ ຫຼັງຈາກທີ່ຫ່າງຫາຍຈາກການລົງຄລິບໄປເປັນເວລາ 1 ເດືອນ ແທນໆ ກັບມາແລ້ວ, ຕອນນີ້ໜ້າດຳປື້ໆເລີຍ. ເຊິ່ງພັດເອງກະຕິດພາລະກິດປູກຢາງເນາະພີ່ນ້ອງ, ໃນຊ່ວງເດືອນມິຖຸນານີ້ ກະເລີຍບໍ່ໄດ້ມີເວລາເຮັດຄລິບເລີຍ. ເຊິ່ງໃນມື້ນີ້ພັດກະມີໂອກາດເນາະ ຈຶ່ງໄດ້ມາລົງຄລິບໃຫ້ທຸກທ່ານໄດ້ເບິ່ງ. ເຊິ່ງໃນຄລິບນີ້ກະຄືເປັນພາບບັນຍາກາດທີ່ພັດກຳລັງພານ້ອງຊາຍຂຶ້ນໄປຫຼິ້ນທີ່ນະຄອນຫຼວງວຽງຈັນເນາະ. ເຊິ່ງການເດີນທາງກະຄືເຮົາໂດຍສານດ້ວຍລົດເມພີ່ນ້ອງ, ເມື່ອມາຮອດທີ່ນະຄອນຫຼວງວຽງຈັນແລ້ວ ເຮົາກະນັ່ງລົດຕຸກໆເນາະ ເຂົ້າໄປໃນຕົວເມືອງ ເພື່ອໄປຫາໝູ່ທີ່ເດີນທາງມາຈາກຫຼວງພະບາງ ທ່ານຜູ້ຊົມ, ໝູ່ຂອງນ້ອງຊາຍເນາະ. ເຊິ່ງພັດເອງກະເປັນເວລາ 5-6 ປີແລ້ວເນາະ ທີ່ບໍ່ໄດ້ມາທີ່ນະຄອນຫຼວງແຫ່ງນີ້. ເມື່ອກັບມາອີກຄັ້ງ ຫຼາຍສິ່ງຫຼາຍຢ່າງກະປ່ຽນໄປພີ່ນ້ອງ, ແລ້ວກະພັດທະນາໄປຫຼາຍເນາະ, ບໍ່ວ່າຊິເປັນຖະໜົນຫົນທາງ ຈາກທີ່ບໍ່ເຄີຍມີສະຖານີ BRT ຢູ່ກາງທາງນີ້ກະ ເພິ່ນເຮັດໃຫ້ມີແລ້ວເນາະພີ່ນ້ອງ ເພື່ອອຳນວຍຄວາມສະດວກໃຫ້ແກ່ປະຊາຊົນເນາະ. ໂດຍການເດີນທາງຈາກແຂວງຄຳມ່ວນຂຶ້ນມາທີ່ນະຄອນຫຼວງໃນຄັ້ງນີ້ ເຮົາກະໂດຍສານດ້ວຍລົດເມເນາະພີ່ນ້ອງ, ເຊິ່ງມີຄ່າໂດຍສານປະມານຜູ້ລະ 200,000 ກີບ. ເມື່ອເຮົາເດີນທາງມາຮອດທີ່ຄິວລົດສາຍໃຕ້ແລ້ວ ເຮົາກໍໃຊ້ເວລາປະມານ 10 ນາທີນີ້ແຫຼະເນາະ, ນັ່ງລົດຕຸກໆເຂົ້າມາທີ່ແຖວບ້ານຫົວຂົວ ເມືອງໄຊເສດຖາ ນະຄອນຫຼວງວຽງຈັນເນາະ, ເພື່ອມາຫາຢ້ຽມຢາມໝູ່ນ້ອງຊາຍຢູ່ທີ່ໂຮງງານນີ້ເນາະພີ່ນ້ອງ, ເຊິ່ງເປັນໂຮງງານໃຫຍ່ເລີຍທີ່ເພິ່ນເປີດຮັບພະນັກງານ, ເປີດຮັບຄົນງານເຂົ້າມາເຮັດວຽກ. ແລະ ພາບບັນຍາກາດທີ່ທຸກທ່ານເຫັນຢູ່ໃນຄລິບຕອນນີ້ ກະຄືເປັນເວລາຍາມແລງໆເນາະພີ່ນ້ອງ, ຊ່ວງ 5 ໂມງເຢັນ ເປັນເວລາເລີກງານຂອງພະນັກງານໃນໂຮງງານນີ້ແຫຼະເນາະ. ໂດຍພັດເອງກັບນ້ອງຊາຍກະໄດ້ມາຢືນຖ້າຢູ່ທີ່ໜ້າປະຕູ ເພື່ອມາລໍຖ້າເຈີໝູ່ເນາະ. ເຊິ່ງເຮົາກະຖ້າຢູ່ດົນເຕີບພີ່ນ້ອງ, ເຮົາກະໄດ້ເຫັນພາບບັນຍາກາດທີ່ຄົນງານໃນໂຮງງານອອກມາຊື້ເຄື່ອງຢູ່ໜ້າໂຮງງານເນາະ. ເຊິ່ງມາເຫັນພາບນີ້ແລ້ວພັດກະນຶກຍ້ອນໄປເຖິງຕອນທີ່ພັດໄປເຮັດງານຢູ່ປະເທດໄທເນາະພີ່ນ້ອງ, ໃນຊ່ວງເລີກງານແລງໆອອກມາ ແລ້ວກະມາເລາະຕະຫຼາດຕະລີຫາຊື້ຂອງຢູ່ຂອງກິນຈັ່ງຊີ້ນະ. ເຊິ່ງເປັນພາບໃນຄວາມຊົງຈຳທີ່ເຮັດໃຫ້ຄິດເຖິງປະເທດໄທອີກຄັ້ງໜຶ່ງ. ໂອ້ຍ ຕື່ນເຕັ້ນ ຕື່ນເຕັ້ນ. ໃຜຄຳມ່ວນກັບໃຜຫຼວງພະບາງມາຫາກັນ. ທັກມາໄດ້ ທັກມາໄດ້ ອາຍອີ່ຫຍັງ ອາຍເຮັດຫຍັງ ເອົາເບິ່ງ ອອກມາ ອອກມາ. ແລະ ນັ້ນກໍຄືເປັນພາບບັນຍາກາດທີ່ນ້ອງຊາຍຂອງພັດໄດ້ເຈີກັບເພື່ອນສະໜິດຂອງລາວໃນຄັ້ງແລກ ພີ່ນ້ອງ. ກະຊິເຂີນໆແດ່ເນາະ ສຳລັບໝູ່ຄົນນີ້ ເຊິ່ງເປັນໝູ່ຜູ້ຍິງອີກເດ້ທ່ານຜູ້ຊົມ. ເຂົາເປັນໝູ່ກັນແທ້ບໍ່ວະ ຫຼືເປັນມາກກວ່າໝູ່? ກະຊ່າງມັນເນາະພີ່ນ້ອງ. ຫຼັງຈາກທີ່ທັງສອງຄົນມາເຈີກັນແລ້ວ ພັດກະໄດ້ຊວນນ້ອງໆອອກໄປຍ່າງຫຼິ້ນຢູ່ທີ່ສູນການຄ້າລາວໄອເຕັກເນາະ, ເຊິ່ງເປັນຫ້າງໃຫຍ່ອີກຫ້າງໜຶ່ງທີ່ຢູ່ກາງຕົວເມືອງນະຄອນຫຼວງວຽງຈັນເລີຍກະວ່າໄດ້ເນາະ. ເຊິ່ງໃນການເດີນທາງໃນຄັ້ງນີ້ ພັດກະໄດ້ເອີ້ນໃຊ້ແອັບໂລກ້າເນາະພີ່ນ້ອງ, ເຊິ່ງເປັນແອັບເອີ້ນລົດຄ້າຍໆຂອງທາງປະເທດໄທເນາະ. ເຊິ່ງມັນສະດວກສະບາຍຫຼາຍເດ້ພີ່ນ້ອງ ໃນການເດີນທາງຢູ່ທີ່ນະຄອນຫຼວງວຽງຈັນໃນຊ່ວງປີ 2026 ເນາະ, ເພາະເພິ່ນໄດ້ມີບໍລິການແທັກຊີແບບໃຫ້ມີແອັບເອີ້ນລົດແລ້ວຈັ່ງຊີ້ນະ. ເຮົາຢາກໄປໃສ ເຮົາກໍເຂົ້າໄປທີ່ແອັບ ແລ້ວກະຈິ້ມເອີ້ນລົດ ເພິ່ນກໍຈະມາຮັບເຮົາເນາະ, ແລ້ວກະພາເຮົາໄປໃນຈຸດໝາຍປາຍທາງທີ່ເຮົາຢາກໄປນັ້ນເອງ. ເຊິ່ງຄ່າໂດຍສານດ້ວຍລົດແທັກຊີທີ່ເຮົາເອີ້ນຜ່ານແອັບນີ້ ກໍຄືຈະເລີ່ມຕົ້ນຢູ່ທີ່ 75,000 ກີບເນາະພີ່ນ້ອງ, ເປັນເງິນບາດໄທກໍຄືຈະຢູ່ທີ່ 100 ກວ່າບາດນິດໆນັ້ນເອງເນາະ. ແລະ ເມື່ອເຮົາຂຶ້ນລົດມາແລ້ວເນາະ, ພະນັກງານບໍ່ສຸພາບຫຼືອີ່ຫຍັງ ເຮົາສາມາດຮ້ອງຮຽນໄດ້ເລີຍເດ້ທ່ານຜູ້ຊົມ, ເຂົາເຈົ້າເຮັດດີເນາະ. ເຊິ່ງລົດກໍເປັນລົດແອເຢັນ ລົດໃໝ່ ແທບທຸກຄັນເລີຍເນາະ ທີ່ພັດເອີ້ນໃຊ້ບໍລິການ. ແລະ ຫຼັງຈາກທີ່ເຮົາອອກລົດມາແລ້ວເນາະພີ່ນ້ອງ, ນີ້ກໍຄືເປັນພາບບັນຍາກາດຖະໜົນຫົນທາງ ຢູ່ແຖວໆບຶງທາດຫຼວງເນາະທ່ານຜູ້ຊົມ, ເຊິ່ງເປັນເສັ້ນທາງທີ່ເຮົາຈະເດີນທາງຜ່ານໄປທີ່ສູນການຄ້າລາວໄອເຕັກນັ້ນເອງເນາະ. ແລະ ສຳລັບໃນສ່ວນຂອງນະຄອນຫຼວງວຽງຈັນໃນປັດຈຸບັນນີ້ ປີ 2026 ກໍຖືໄດ້ວ່າເພິ່ນມີການຂະຫຍາຍຕົວ ແລະ ກໍພັດທະນາແບບກ້າວກະໂດດອີ່ຫຼີເນາະທ່ານຜູ້ຊົມ, ໂດຍເພິ່ນໄດ້ມີການຍົກລະດັບໃຫ້ເປັນສູນກາງທາງດ້ານເສດຖະກິດ ແລະ ກໍໂລຈິສຕິກເນາະ, ເຊິ່ງມີການເຕີບໂຕຂອງໂຄງສ້າງພື້ນຖານ, ລວມໄປເຖິງການປັບໂສມພື້ນທີ່ລິມແມ່ນ້ຳໂຂງ ແລະ ກໍມີການຂະຫຍາຍຕົວຂອງຍ່ານທຸລະກິດໃໝ່ໆເກີດຂຶ້ນມາກມາຍກັນເລີຍເນາະ, ທີ່ເພິ່ນໄດ້ມີການຜະສົມຜະສານຄວາມທັນສະໄໝໃຫ້ເຂົ້າກັບມົນສະເໜ່ດັ້ງເດີມຂອງນະຄອນຫຼວງວຽງຈັນໄດ້ຢ່າງລົງຕົວເລີຍກໍວ່າໄດ້. ໂດຍໃນສ່ວນຂອງການພັດທະນາໂຄງສ້າງພື້ນຖານ ແລະ ກໍພູມິທັດຂອງເມືອງວຽງຈັນໃນປັດຈຸບັນນີ້, ໜຶ່ງໃນໂຄງການນັ້ນກໍຄືຊິເປັນໂຄງການປັບໂສມລິມໂຂງຄັ້ງໃຫຍ່ເນາະພີ່ນ້ອງ, ເຊິ່ງໂຄງການນີ້ກໍຄືເປັນການພັດທະນາ ແລະ ກໍປ້ອງກັນຕະຫຼິ່ງລິມແມ່ນ້ຳໂຂງ, ເຊິ່ງມີງົບປະມານສູງເຖິງ 67 ລ້ານດອນລາສະຫະລັດກັນເລີຍເນາະ, ນັ້ນກໍເພື່ອຍົກລະດັບພູມິທັດໃຫ້ເປັນລະບຽບ ແລະ ກໍທັນສະໄໝຂຶ້ນນັ້ນເອງ. ແລະ ໂຄງການຕໍ່ມາເນາະ ກໍຄືຈະເປັນການພັດທະນາສູນກາງໂລຈິສຕິກ, ເຊິ່ງເປັນການໃຊ້ປະໂຫຍດຈາກລົດໄຟຄວາມໄວສູງ ແລະ ກະດ່ານທາງບົກນັ້ນເອງເນາະ, ເພື່ອຊ່ວຍສົ່ງເສີມການເຕີບໂຕດ້ານການຄ້າ ແລະ ກະການຂົນສົ່ງຢ່າງເຕັມຮູບແບບ. ແລະ ນອກຈາກນີ້ເນາະ, ການເຕີບໂຕໃນເຂດນອກເມືອງເນາະພີ່ນ້ອງ, ເຊິ່ງເປັນພື້ນທີ່ລອບນອກ ແລະ ຊານເມືອງ, ເພິ່ນກໍໄດ້ມີການຂະຫຍາຍຕົວຢ່າງໄວວາ, ເຊິ່ງເກີດມີຍ່ານທີ່ພັກອາໄສ ແລະ ກະຮ້ານຄ້າໃໝ່ໆເນາະ, ເພື່ອຮອງຮັບຈຳນວນປະຊາກອນ ແລະ ກະນັກທ່ອງທ່ຽວທີ່ເດີນທາງເຂົ້າມາທ່ອງທ່ຽວໃນປະເທດລາວນັ້ນເອງເນາະ. ແລະ ນອກຈາກນີ້ເນາະ, ເພິ່ນກໍຍັງໄດ້ມີໂຄງການກ້າວເຂົ້າສູ່ເມືອງສີຂຽວ ແລະ ເມືອງອັດສະລິຍະນຳອີກທ່ານຜູ້ຊົມ. ໂດຍໂຄງການດັ່ງກ່າວນີ້ເນາະ, ທາງດ້ານພາກລັດເພິ່ນກໍໄດ້ມີການມຸ່ງຍົກລະດັບນະຄອນຫຼວງວຽງຈັນໃຫ້ກ້າວເຂົ້າສູ່ເມືອງອັດສະລິຍະທີ່ທັນສະໄໝ Modern Smart City ນັ້ນເອງ. ໂດຍເພິ່ນໄດ້ເນັ້ນໄປທີ່ການພັດທະນາພື້ນທີ່ສີຂຽວໃຫ້ຄວບຄູ່ໄປກັບການເຕີບໂຕຂອງເຂດເສດຖະກິດ. ແລະ ນອກຈາກນີ້ເນາະ, ຄາເຟໄລຟ໌ສະໄຕຍຸກໃໝ່ກໍຍັງເປັນສະເໜ່ທີ່ຜະສົມຜະສານກັນໄດ້ຢ່າງລົງຕົວນຳອີກ. ນັ້ນກໍເປັນເພາະວ່າເຖິງແມ້ການເວລາຊິຜ່ານພົ້ນໄປ, ຕຶກລາບ້ານຊ່ອງ, ໂຄງສ້າງພື້ນຖານ ແລະ ສູນການຄ້າຈະໄດ້ຮັບການພັດທະນາໃຫ້ທັນສະໄໝຂຶ້ນປານໃດກໍຕາມ, ແຕ່ທະວ່ານະຄອນຫຼວງວຽງຈັນເນາະ, ເພິ່ນກໍຍັງຄົງຮັກສາວິຖີຊີວິດທີ່ຜ່ອນຄາຍ, ໂດຍສະເພາະໃນຍ່ານຕຶກເກົ່າສະໄຕໂຄໂລນຽວເນາະ ທີ່ເພິ່ນໄດ້ຮັບການຣີໂນເວດໃໝ່, ລວມໄປເຖິງການອະນຸລັກວັດວາອາຮາມດັ້ງເດີມໄວ້ໄດ້ເປັນຢ່າງດີນັ້ນເອງເນາະ. ແລະ ສຳລັບໃນຄລິບນີ້ກໍຊິມີປະມານນີ້ລະເນາະພີ່ນ້ອງ, ທີ່ພັດໄດ້ຫຍິບຍົກເອົາມາຝາກມາຕ້ອນທຸກທ່ານ ພໍໃຫ້ຫາຍຄິດຮອດຄິດເຖິງກັນ. ເຊິ່ງໃນມື້ໜ້າພັດຊິເຮັດຄລິບຫຍັງໃຫ້ເບິ່ງ ກໍຢ່າລືມຖ້າຕິດຕາມໂດຍການກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ພັດເຮັດຄລິບຕໍ່ໆໄປນຳ. ສຳລັບໃນມື້ນີ້ ພັດເອງກໍເດີນທາງມາຮອດທີ່ສູນການຄ້າລາວໄອເຕັກແລ້ວ, ຈະພານ້ອງໆເຂົ້າໄປກິນເຂົ້າຢູ່ຂ້າງໃນ. ຂອບອົກຂອບໃຈຫຼາຍໆທີ່ຕິດຕາມກັນຕະຫຼອດມາ. ສຳລັບໃນຄລິບນີ້ຂໍຕົວລາໄປກ່ອນເດີ້. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີຄ່ະ.